ນ້ຳອົບນ້ຳຫອມບໍ່ນີ້ນະ? ແມ່ນ. ເຮັດນ້ຳອົບນ້ຳຫອມເນາະ. ມີເຂົ້າສານພ້ອມ. ບ້ານລຸງເດີນເບິດບໍ່? ບ້ານກຸສຸງ. ເຈົ້າບ້ານກຸສຸງ? ໂດຍ. ໂອ້ ມາກັນຈັກຄົນບ້ານກຸສຸງນີ້? ມາສອງ. ຜູ້ນີ້ກໍແມ່ນ ສອງຄົນ. ອັນນີ້ບ້ານສອງຫ້ອງ. ສອງຫ້ອງ. ຜູ້ເລີຍເປັນເອີຍ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານນະ ແລະ ຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານໜອງເດີນ ເມືອງອາດສະພອນ ແຂວງສະຫວັນນະເຂດນະ. ມື້ນີ້ຍິງຍາວມາແຕ່ເມືອງພີນທຸກຄົນ ວ່າຊິເມືອບ້ານເກີດພຸ້ນແຫຼະ ເມືອເຮືອນພໍ່ເຮືອນແມ່ນະ ແຕ່ມາເຈີບຸນງານບຸນ ບຸນປະຈຳປີຢູ່ບ້ານໜອງເດີນ ນັ້ນກໍຄືບຸນພະເວດ ບຸນເລີຍແຫຼະ ບຸນບັ້ງໄຟປະມານນີ້ນະ ກໍເລີຍແວະເກັບກຳເອົາເລື່ອງລາວ ແລ້ວກໍພາບບັນຍາກາດຢູ່ໃນງານບຸນ ໃນງານເທດສະການ ມາຝາກພໍ່ແມ່ພີ່ນ້ອງເຮົາໄດ້ເບິ່ງຢູ່ທາງບ້ານນະ ເພິ່ນເລີຍໜີໄປແຕ່ບ້ານ ໄປຫາເງິນຫາຄຳຢູ່ຕ່າງປະເທດ ຢູ່ຕ່າງຖິ່ນຕ່າງແດນ ກະຄິດຮອດບ້ານເກີດ ກະສາມາດເຂົ້າມາເບິ່ງໄດ້ນະ. ອາກາດຮ້ອນໆ ຂາຍເຂົ້າໂຄບ ຂາຍເຂົ້າໂຄບ ຊື້ຊອຍໄດ້ໄໝ? ດົງຄະດາ ຫຼື ດົງນາງາມ? ດົງຄະດາ ດົງຄະດາ ບ້ານປ້າບ້ານລຸງເຮົາແຫຼະ ດົງຄະດານີ້. ສາລີກໍມີ ຍາມນີ້ສາລີຫຼາຍໆ ສາລີພັນ. ໂອ້ ກຳລັງຟ້ອນ. ໂອ້ ມື້ນີ້ອາກາດແດດຮ້ອນອົບເອົ້າທຸກຄົນນະ ແຕ່ວ່າກໍຊາວບ້ານເຜົ່າຜູ້ໄທເຮົາກໍມີໄດ້ຢູ່ມີໄດ້ເຊົານະ ມາຮ່ວມງານບຸນຢ່າງຫຼວງຫຼາຍ. ອັນນີ້ຄືຊາວພຸດທະສາສະໜານະ ຄືເຜົ່າຜູ້ໄທເຮົາ ແຫ່ໂຫດແຫ່ໂບດ ຫຼາຍໆຄົນ ສົງພະ. ແດດ ແດດຮ້ອນເນາະ. ອ້າວ ເອົາບຸນນຳເດວ ເອົາບຸນນຳເດວ. ປາກົດວ່າຄົນຫຼາຍເນາະ. ນ້ຳອົບນ້ຳຫອມບໍ່ນີ້ນະ? ແມ່ນ. ເຮັດນ້ຳອົບນ້ຳຫອມເນາະ. ມີເຂົ້າສານພ້ອມ. ຄົນຫຼາຍເນາະ. ຊີ້ກັນໄປເນາະ. ເອົາ ຊີ້ກັນໄປໄດ໋. 10 ໂລຮອດແລ້ວເດີ. ມີວ່າບຸນບ້ານເລີກກໍຕາມນະ ຄົນນີ້ຈະຫຼາຍ ໂດຍສະເພາະຄືແມ່ຍິງ ໄປເລີກຜູ້ຊາຍຈະໄມ່ໄດ້ມາ ຜູ້ຊາຍນີ້ໄປແຫ່ກອງ ຕີກອງກິນເຫຼົ້ານະ ຜູ້ຊາຍນີ້ ນີ້ ຜູ້ຊາຍໄປຕີກອງກິນເຫຼົ້າ ຜູ້ຍິງນີ້ຈະແຫ່ໂຫດແຫ່ໂບດ ເອົານ້ຳອົບນ້ຳຫອມມາສົງພະນະ. ມີພົບກັນໄດ້ກັນມີທາງ ແລ້ວມັນຫວ່າງໆເລີຍເນາະ. ແດດກໍແດດຮ້ອນມື້ນີ້ ເວລາ 12 ໂມງທຸກຄົນເອີຍ ເກືອບຈະບ່າຍໂມງແລ້ວນະ. ເຕັມເລີຍ ບ່າວຈອຍຊົນນະບົດລາວ ບ່າວໂຫດຜູ້ໄທຝັ່ງລາວ ມາເຈີດຽວ ຫາກໍຮອດໄດ໋. ໂອ້ ມີທັນຕອນແຫ່ ມາມີທັນຕອນເຂົາແຫ່ໂຫດແຫ່ໂບດນະ ແຕ່ວ່າມາເຫັນຕອນເຂົາເຈົ້າຫົດສົງພະ. ຂໍອະນຸຍາດເດີ ອະນຸຍາດເດີ. ໂຕກຳລັງກິນຜັກ ຂໍນຳບຸນຄຸນ. ເອົາ ປັນກັນ ປັນກັນ ປັນກັນເດີ. ເອົາ ຫ້ອງຜູ້ເລີນີ້ ເອົາ ເອົາ ປັນກັນ ປັນກັນ. ເຂົາເຈົ້າຈະໄປໂຕ້ມານຳທີ່ເຮົາຫົດສົມພານຳອົມນ້ຳຫອມ. ເຂົ້າບໍ່ໄດ້ຫຼາຍ ມາເດີ. ຢູ່ດີມີແຮງ ນ້ຳເງິນນ້ຳຍືນໄດ້ ນ້ຳອົມນ້ຳຫອມມາແທ້. ໂຕງາມເນາະ. ອັນນີ້ເງາະປ່າ ເງາະປ່າ. ຄັກເນາະ ມ່ວນເນາະ. ມາເດີ ມາມ່ວນເດີ. ເປົ່າດູສະໄນນະ ຊິເລີກກອງບ້ານເຮົານະ ນຳກັນນີ້ບໍ່? ດອກຄູນ ດອກຄູນ ດອກຄູນເນາະ. ອໍ ດອກຄູນນີ້ແມ່ນໝົດແຫຼະ. ເອົາເຮັດ. ເລົ່າບໍ່ນີ້? ເລົ່າບໍ່? ເລົ່າ. ເອົາເຮັດ ເຮັດ ເຮັດ. ເອົາ. ດອກຄູນແມ່ນໝົດເລີຍ. ອໍ ນັ່ງ ໂອ້ ນີ້ ອັນນີ້ແຕ່ງກາຍແບບຜູ້ຍິງ. ອັນນີ້ນີ້ຈະເປັນທີມກອງຫາງບ້ານນາງນ້ອຍນີ້ ທີມກອງຫາງກອງຕຸກບ້ານນາງນ້ອຍນີ້ ບ້ານຂ້ອຍເອງເດ້ນີ້. ທີ່ເຮົາກອງບ້ານເຮົາເດ້ຊະ ເອົາໄວ້ແລ້ວເຊວ ເອົາໄວ້ແລ້ວ ເອົາເມີຍແລ້ວ ຢູ່ມາແຕ່ເຊົ້ານີ້. ກັບແລ້ວ ເອົາແກັບຂະໜາດເລີຍ ກັບແລ້ວ. ເອົາຈູດໄດ້ ຈູດໄດ້ນີ້ ຈູດໄດ້ບໍ່ເດີ ຈູດໄດ້ບໍ່ເດີ. ເອີ ຈູດແລ້ວບໍ່ນີ້ນະ ຮະ ຈູດເລີຍ ດຽວມັນຕຳ ມັນຕຳມານີ້ໄດ້. ໂອ້ ໄປພີ່ພຸ້ນ ເຮັດໄດ້ບໍ່? ຂາຍຖົງກັນເລີຍ 10,000 10,000 ມາ 10,000 ມາແຕ່ບ້ານເລີຍນະ ມາດົງທະດາ ດົງທະດາ. ເອີ ມາກັນຫຼາຍບໍ່? ຈັກຄົນ? ຫຼາຍຄົນເນາະ. ແມ່ນໝົດນີ້ນະ. ເອີ ຄັກໂຄບບ້ານດົງທະດາ. ເຮົາຍັງໄປຕໍ່ນະ ເຮົາຍັງໄປທ່ຽວເບິ່ງ. ໃນການຫຼິ້ນບຸນອັນນີ້ ເຂົາເຈົ້າຈະແຕ່ງໂຕແບບຕະຫຼົກຕະຫຼົກນະ. ຮະ ໄປທາງເລີ ໄປທາງຫຼັງ ມາເບິ່ງບັ້ງໄຟບໍ່? ແມ່ນ. ໄປ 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 ສາວນ້ອຍບ້ານດົງເດີ່ນ. ນີ້ ສາວຫຼາຍເນາະ ບ້ານດົງເດີ່ນເນາະ. ແມ່ນໝົດບໍ່? ບ້ານດົງເດີ່ນໝົດບໍ່ນີ້ນະ? ບ້ານດົງເດີ່ນໝົດບໍ່? ບ້ານກຸສຸງ. ເຈົ້າບ້ານກຸສຸງ? ໂດຍ. ໂອ້ ມາກັນຈັກຄົນບ້ານກຸສຸງນີ້? ມາສອງ. ຜູ້ນີ້ກໍແມ່ນ ສອງຄົນ. ອັນນີ້ບ້ານສອງຫ້ອງ. ສອງຫ້ອງ ສອງຫ້ອງກັບກຸສຸງໄປນຳດຽວ. ໂດຍ. ໂອ້ຍ ຮະ ຜູ້ສາວບ້ານກຸສຸງ ຜູ້ເລີເປັນ ຜູ້ເລີຢູ່ບ້ານກຸສຸງ ມາກັນສອງຄົນ. ມີໄດ້ເອົາຜູ້ບ່າວມານຳຕິ? ບໍ່ໄດ້ເອົາມາ. ໂສດເນາະ. ຍັງບໍ່ມີແຟນບໍ່? ຂີ້ໂຕະນາ. ແຕ່ກີ້ຂ້ອຍວ່າມັນ ເຂົາເຈົ້າໄປແຫ່ພະເວດນີ້ແມ່ນນະ. ຫຼັງຈາກແຫ່ໂຮດແຫ່ໂບດແລ້ວແຫຼະ ເຂົາເຈົ້າອອກມານີ້ ອອກມາບ່ອນເຂົາຈູດບັ້ງໄຟ. ເພາະວ່າປະເພນີບຸນພະເວດນີ້ມັນຫຼາຍຂັ້ນຕອນ ຕ້ອງພ້ອມພຽງເຮງໜ້າກັນ ສາມັກຄີກັນ ຈຶ່ງເຮັດໄດ້ນະ. ຄັນເຮັດປີໜຶ່ງ ລາວຕ້ອງໄດ້ເຮັດ 3 ປີເລ່ນໆກັນ. ອັນນັ້ນຄືບຸນພະເວດ ອັນນີ້ບຸນປະເພນີບຸນບັ້ງໄຟທຳມະດາທຸກຄົນ. ປົກກະຕິແລ້ວກໍບຸນບັ້ງໄຟກໍຈະຈັດຢູ່ໃນເດືອນ 6 ນະ ແຕ່ອີງຕາມຄວາມພ້ອມຂອງແຕ່ລະບ້ານນະ. ຕອນນີ້ນະ ມີທ່ານຈູດບັ້ງໄຟທຸກຄົນເອີຍ ບັນດາແຕ່ລະບ້ານ ແຕ່ລະບ້ານມານັ່ງລໍຖ້າບັ້ງໄຟ. ອັນນັ້ນຄືຂະບວນກອງຕຸ້ມກອງຫາງ ຫຼາຍໆບ້ານມາໂຮມກັນຢູ່ນີ້ ຕີກອງຖ້າຈູດບັ້ງໄຟທຸກຄົນເອີຍ. ມາຖ້າເບິ່ງບັ້ງໄຟບໍ່? ເອີ ບ້ານເລີນີ້ນະ? ບ້ານໜອງເດີ່ນ. ບ້ານໜອງເດີ່ນ. ເອີ ບ້ານເຈົ້າພາບເນາະ ເຈົ້າພາບ ເຈົ້າພາບຈົ່ງຈະເລີນ. ຜູ້ຫຼີກໍມີ. ຈູດເອງເລີຍບໍ່ເຮີ້ຍ? ຮະ ຈັກໂລບັງນີ້? 2 ໂລ. 2 ໂລ. ເຮັດເອງບໍ່? ຂອງເຂົາ. ອໍ ເອົາ ເບິ່ງ ເບິ່ງ ຈັບເບິ່ງ. ອັນນີ້ຄືບັ້ງໄຟ 2 ໂລນະ 2 ໂລຄືນ້ຳໜັກ 2 ໂລ. ສ່ວນຫຼາຍກໍເຮັດມາແຕ່ ບໍລິສັດ ຜູ້ຊ່ຽວຊານເຮັດແລ້ວ. ສະໄໝບູຮານແຕ່ກີ້ນີ້ ມີແມ່ນແນວນີ້ໄດ໋ບັ້ງໄຟນະ. ອັນນີ້ບັ້ງໄຟຍຸກໃໝ່. ລົງທະບຽນ ຜູ້ເລີຊື້ແລ້ວຈະຂຽນຊື່ໄວ້ນີ້ເນາະ. ຜູ້ເລີຊື້ແລ້ວຂຽນຊື່ໄວ້ເນາະ. ເອີ ແມ່ນແຫຼະ. ອໍ ຜູ້ເລີຊື້ແລ້ວຂຽນຊື່ໄວ້. ແພງບໍ່ ບັ້ງເທົ່າໃດ? ໂອ້ ບັ້ງໜຶ່ງ 700,000 ພຸ້ນແຫຼະ. 700,000 ເນາະ. 700,000 600,000 ບັ້ງນ້ອຍ 500,000. ອໍ ບັ້ງນ້ອຍ 500,000 ບັ້ງໃຫຍ່ 600,000. ເລີເນາະ ເອົາບັ້ງໄຟ ອາດຈະພໍ ບັ້ງ 2 ໂລ 3 ໂລ ເອົາມາເປີດພິທີໃຫ້ເນາະ. ຜູ້ເລີຊື້ກະເຂົາເຈົ້າຈະຂຽນຊື່ໄວ້ແລ້ວໄປຈູດ ສ່ຽງດວງເພິ່ນເນາະ. ອາໄສຕຸ້ຍບັງສິດທິເດດເນາະ ເປັນແນວໃດເນາະ ໄປເອົາສາຍຕາພີ່ນ້ອງ ພໍ່ແມ່ພີ່ນ້ອງປະຊາຊົນບ້ານເຮົາຫັ້ນແຫຼະເນາະ ເປັນຜູ້ຕັດສິນເນາະ ບັ້ງເລີຂຶ້ນ ບັ້ງເລີບໍ່ຂຶ້ນ. ຜູ້ຂ້າກໍຕັດສິນມີເຫັນໄດ້ເນາະ ສາຍຕາສັ້ນເນາະ ຫຼຽວຄືນະເຫັນ ເຫັນຫຼຽວໄກບໍ່ເຫັນໄດ້. ເອີ ສອງ ສາມ ຂຶ້ນໄປແລ້ວເນາະ ທາງທ່ານເລຂາ ນາຍບ້ານບ້ານນາງນ້ອຍເຮົາເນາະ ລິບເມກຄືກັນເນາະ ສະເໝີກັນເລີຍ ເອົາມາຜູ້ລະລ່າງເລີຍນີ້ນະເນາະ. ຜູ້ເລີເປັນເອີຍ ແຝດສາມ ອໍ ແຝດສາມເນາະ. ແຝດສາມຄົນເລີຍມື້ນີ້ນະ. ຊື່ແນວໃດແດ່ ຊື່ແນວໃດແດ່? ແນະນຳຊື່ກ່ອນ. ຈ້ອຍ. ຊື່ຈ້ອຍ. ນີ້ແຫຼະ ສອງ ຮະ ສອງ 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 ສາມ ສາມ ໂອ້ ຕົວໃສ່ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ເຂົາຕັ້ງກັນໜຶ່ງ ແຕ່ເຂົາເອີ້ນຈ້ອຍ. ອໍ ໜຶ່ງ ສອງ ສາມ. ນີ້ໄດ້ມາເຫັນສາມສາວ ແຝດສາມ ແຝດສາມເດີ. ບ້ານແຄນ ບ້ານ ສາວບ້ານແຄນ. ໂອ້ ສາວບ້ານແຄນເດີ. ມີແຕ່ຜູ້ຈົບຜູ້ງາມເນາະ ລູກໄປລອຍ ເລີຍແລ້ວນີ້ ຈັກປີແລ້ວອາຍຸນະ ປະລະ? 14 ສ່ຳກັນໝົດເລີຍເນາະ. ສ່ຳກັນແລ້ວ ບໍ່ໄດ້ແຝດສາມເນາະ. ເກີດກ່ອນ. ໄປແລ້ວ ຢ່າແລ້ວ ເຮົາເບິ່ງຜູ້ສາວພີ້ເດ້ ເຮົາເບິ່ງສາວແຝດສາມ ສາວແຝດສາມບ້ານກຸດແຄນ ມີແຕ່ຜູ້ຍິງທັງໝົດ ທັງໝົດປະມານນຳກັນ. ແມ່ນ. ໂອ້ ສາມຄັນນີ້ ຈັກໂມງມື້? ຈັກໜ້ອຍກໍມື້ແລ້ວ ຈັກໜ້ອຍກໍມື້ ເຍອະເຂົ້າແລ້ວ. ໂອ້ ມາແຕ່ເຊົ້າຫົວ ກໍບໍ່ໄດ້ເຊົ້າປານໃດ ປະມານ 10 11 ໂມງແຫຼະ. ສາວບ້ານກຸດແຄນ ເຂົ້າ ຫາກະເຫັນເນາະ ສາວບ້ານກຸດແຄນແຝດສາມ ຍັງເຮົາເຫັນບໍ່ຕິ ສາມເອື້ອຍນ້ອງ ອອກເບິດແລ້ວ ສາມເອື້ອຍນ້ອງອອກເບິດແລ້ວ. ເອົາໄປເຮັດເດີ ເສຍຫຍ້າມັນຕົ້ນ ຢ່າວ່າໄປເຮັດວຽກຢູ່ເມືອງ ບໍ່ໄດ້ໄປ. ເຂົ້າໄປຫາກະມາ. ເຈົ້າໄປຫາກະມາ ແລ້ວສົງການໄປອີກ ໄປຊິເລີ ຢູ່ເວງ ຢູ່ເວງ ບໍ່ໄດ້ເລົ່າ ເວົ້າລາວເວງໃຫ້ຟັງແດ່. ເວົ້າບໍ່ເປັນ. ຢ່າວ່າຫວາໂລດນະ. ເວົ້າບໍ່ເປັນ. ຊື່ແທ້ລະແນວເລີຫະ? ຜາທີ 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 ຜາທີ. ໂອ້ ນີ້ຊື່ແທ້ເພິ່ນສາວຜາທີ. ຜູ້ນີ້ເດ ຊື່ແທ້? ມີນາ. ຜາທີ ມີນາ. ລຸກຕາ ລຸກຕາ ຜາທີ ມີນາ ລຸກຕາ. ໂອ້ ຊື່ພ້ອມໆກັນເລີຍ ແຕ່ວ່າອອກໂຮງຮຽນໝົດແລ້ວເນາະ. ຈັກຄົນໄປຫາເງິນ? ໄປແຕ່ເຈົ້າຜູ້ດຽວບໍ່? ໄປເຂົ້າແລ້ວກະເອື້ອຍກົກ ເອື້ອຍແຝດສາມນະ. ອໍ ເອື້ອຍກົກ ເອື້ອຍກົກ ສອງນ້ອງນີ້ບໍ່ໄດ້ໄປ? ບໍ່. ຢູ່ເຮືອນ ໜຶ້ງເຂົ້າຢູ່ເຮືອນເນາະ ເຮັດວຽກໃຫ້ແມ່. ອໍ ໂອ້ ກິນເບຍຕ່າງປະເທດເນາະ ກິນເບຍເກັ່ງເນາະ ເຈົ້າກໍເນາະ. ອໍ ຜູ້ນີ້ໄດ້ຍິນແນ່ ເອີຍ ເອົາ ຈັ່ງຊີ້ສາວຜູ້ໄທຈະແຕກຕ່າງກັບສາວເຜົ່າບຣູ. ສ່ວນຫຼາຍຂ້ອຍໄປແຕ່ແຖວເຜົ່າບຣູຈະຄ່ອນຂ້າງກະເວົ້າ ມີເຍອະເຮົາເຈີກັນແດ່. ອັນນີ້ສາວຜູ້ໄທ ພາສາເພິ່ນພາສາດຽວກັນ ລົມກັນງ່າຍທຸກຄົນ. ອາຍຸ 14 15 ປີ ສາວຜູ້ໄທ ເມືອງອາດສະພອນ ບ້ານກຸດແຄນເບິດເນາະ ສອງ ສີ່ ຫົກ ເຈັດຄົນ. ດຽວເຫັນຕົວເອງອອກໃນຄລິບ ເຄີຍເບິ່ງຢູ່ບໍ່? ເຄີຍເບິ່ງຢູທູບຢູ່ບໍ່? ເຄີຍເນາະ. ດຽວອອກແລ້ວ ສາມ ສອງ ນີ້ແມ່ນ ຊຸມຂ້ອຍກໍແຝດສາມຄືກັນ. ຜູ້ໄທມັກລາວເອົາຄັກຂະໜາດ ເອົາຄັກຂະໜາດ. ມີຈັກແລ ສ່ຳກັນເດ້ ເກີດມື້ດຽວກັນເນາະ. ນີ້ເປັນເອື້ອຍ ຜູ້ເອື້ອຍກົກນີ້ໄມ່ໄດ້ມາບໍ່? ຜູ້ເອື້ອຍກົກໄມ່ໄດ້ມາ? ບໍ່ ບໍ່ໄດ້ມາ. ອໍ ໄປເຮັດວຽກຢູ່ວຽງນຳກັນ. ໂດຍ ແຕ່ຄົນລະບ່ອນ. ອ້າວ ຜູ້ເລີ່ມມີຄູ່ແລ້ວນີ້ ສາມຄົນນີ້ ມີຈັກຄົນ? ຢ່າໂຕະໜ້າ ຜູ້ນີ້ ສົງໄສນ້ອງຜູ້ເສື້ອດຳນີ້ມີ ເອີຍ ແມ່ນບໍ່? ເດົາຖືກໄປຈັກ ມີ ມີ ນ້ອງເພິ່ນວ່າມາກັນ ມີແຕ່ສາວໂສດທັງນັ້ນ ມີທ່ານມີຊູ້ມີແຟນນະ ທ່ານມີຄົນລົມ ໂສດເບິດ ໂສດເບິດເນາະ ຄັກແນ່ເນາະ ໂສດເບິດເນາະ ໂສດຈັກສິບແລ້ວ. ໜຶ່ງ ສອງ ສາມ ໂອ້ ອັນນີ້ຖືວ່າເພງໄດ້ເນາະ ເຮືອນງາມເລີຍເນາະ ໂອ້ ຖືວ່າເຮືອນສູງສຸດຍອດທຸກຄົນເລີຍ ຫຼືວ່າ ຈຳເມກເລີຍ ເຈ້ຫຍອງເນາະ ແລ້ວກໍເຈ້ແຍງເນາະ ກຳລັງເລີ່ມຈູດເນາະ ເຂົາເຈົ້າຈະຈູດທີ່ຂຶ້ນທີ່ຂຶ້ນນະ ກໍຕ້ອງໄດ້ເວນສຶກສາໄດ້ໜ້ອຍໜຶ່ງ. ຕອນນີ້ເພິ່ນມາຊົມໃສ່ເຄື່ອງງາມເລີຍກໍໄດ້ເນາະ. ອາກາດມັນຮ້ອນນະ ເຮົາໄປຄືວ່າມັນຮ້ອນທຸກຄົນ ຕອນນີ້ກຳລັງຈູດບັ້ງໄຟແລ້ວ ແຕ່ເຮົາມັນຮ້ອນແດດ. ມື້ນີ້ກໍມາກັບໂສພາຄືເກົ່າ ເສັງໂດງ. ສະໄດຍັງ ສາມລູກເທົ່າໃດ? 30 ພັນ ນ້ຳສອງຂວດ ສາມລູກ 10 ໄດ້ນ້ຳສອງຂວດ. ສາວສຸພາຊິລອງເບິ່ງສາມສີເດີ ເອົາສາມສີເອົາເນາະ ອັນນີ້ກໍສາມສີ ລົງຄິດວ່າສີແດງເບິດ ມາ ມາສາວນ້ອຍ 100 ລ້ານ ໂອ້ຍ ກາຍ ເຮັດຢູ່ເທິງພຸ້ນນະ ບໍ່ແຕກ ບໍ່ແຕກຊ້ຳ. ອັນນີ້ຄືບຸນບັ້ງໄຟຢູ່ທີ່ບ້ານໜອງເດີ່ນ ເມືອງອາດສະພອນ ແຂວງສະຫວັນນະເຂດນະ ອາກາດມື້ນີ້ຮ້ອນອົບເອົ້າຫຼາຍ. ຂ້ອຍເດີນທາງມາແຕ່ເມືອງພີນ ກະອອກມາກະ 10 ໂມງເຊົ້າ ມາຮອດດົງເຫັນພໍດີເກີດລົດອັນເພທຸກຄົນ ບີລົດບີບາກແຕກ ກໍເລີຍມາບໍ່ທັນຂະບວນຟ້ອນ ຈະມີຂະບວນຟ້ອນຂອງຊາວບ້ານນະ ມາບໍ່ທັນຊ້ຳ ມາທັນແຕ່ເຂົາເຈົ້າຫົດສົງຄູບານະ ແລ້ວກະພິທີຈູດບັ້ງໄຟ ເຂົາແຫ່ບັ້ງໄຟປະມານນີ້ ກະເປັນປະເພນີທີ່ວ່າພື້ນບ້ານເຮົາ ທຸກໆປີເຂົາເຈົ້າຈະເຮັດ ອັນນີ້ຄືໝູ່ບ້ານເລີກ ຖ້າວ່າມີວັດ ມີສາສະໜາພຸດ ເຂົາເຈົ້າຈະຄອຍເຮັດ ບາງປີກະເຮັດ ບາງປີກະບໍ່ໄດ້ເຮັດນະ ອີງຕາມຄວາມພ້ອມຂອງໝູ່ບ້ານນະ ຜູ້ບາງຄົນກະບາງບ້ານ ຫຼາຍບ້ານຫຼາຍເມືອງ ມີຄວາມພ້ອມກະເຮັດບຸນພະເວດນະ ແຕ່ກີ້ແຕ່ກ່ອນຈະເຮັດຢູ່ໃນຊ່ວງເດືອນ 6 ລາວທຸກຄົນນະ ເພາະວ່າບຸນບັ້ງໄຟຈະເຮັດເດືອນ 6 ຕາມຄຳເລົ່າລືຄືຈູດບັ້ງໄຟຂໍຟ້າຂໍຝົນປະມານນີ້ ຫຼັງຈາກວິດອັນບຸນປີໃໝ່ລາວຈະມີບຸນບັ້ງໄຟ ແຕ່ຊ່ວງຄູ່ມື້ນີ້ພ້ອມຍາມເລີເຮັດຍາມນັ້ນທຸກຄົນເອີຍ ມັນກໍມີການປ່ຽນແປງໄປຕາມການເວລາ ຕາມຍຸກຕາມສະໄໝທຸກຄົນນະ ຂ້ອຍກະຊິເມືອບ້ານເກີດເມືອງນອນ ເມືອຢາມແມ່ ກໍເລີຍແວະບຸນບັ້ງໄຟທຸກຄົນ. ສຳລັບວິດີໂອນີ້ກໍຂໍຈົບເທົ່ານີ້ເດີທຸກຄົນເດີ ອາກາດມັນຮ້ອນແຮງ ພັກຜ່ອນກ່ອນ ພົບກັນໃໝ່ໃນວິດີໂອຕໍ່ໄປ.